ແລ້ວມື້ນີ້ເນາະ ມີ FC ສົ່ງພະມາໃຫ້ຊົມຮອດປາກເຊເນາະ ຫຼຽນຢັນຊ້າງ ຈັກຊິແທ້ບໍ່ແທ້ເນາະ ເພິ່ນບໍ່ມີເບີ WhatsApp Messenger ກໍບໍ່ມີເນາະ ມີແຕ່ເພິ່ນໂທເອົາ ເພິ່ນວ່າເພິ່ນຂຶ້ນມາໃຫ້ເບິ່ງ ກຳລັງອອກໄປຫາເພິ່ນ ໃຜມີ ຕື່ນແຕ່ເຊົ້າກໍຕ້ອງຕື່ນເດີອ້າຍນ້ອງ ສົ່ງມາໂລດເນາະ ຄັນງາມອີ່ຫຼີເຮົາກໍຊິ ຢູ່ໄກກໍຊິໄປເນາະ ລອງສົ່ງມາເບິ່ງ ຕ້ອງໄດ້ນຳໄປເນາະ ແທ້ໆເພິ່ນບໍ່ໄດ້ຖືມາ ຍັງຢູ່ໃກ້ໆນີ້ເພິ່ນວ່າ ນຳໄປອີກຮອບໜຶ່ງ ນຳໄປອີກເນາະ ເພິ່ນວ່າຢູ່ໃກ້ໆ ຂອງພໍ່ເຖົ້າ ຖ້າເບິ່ງວ່າແທ້ຫຼືບໍ່ເນາະ. ມື້ນີ້ກໍຕື່ນແຕ່ເຊົ້າອີ່ຫຼີເນາະ ເບິ່ງຮອດ 8 ໂມງເນາະ ມື້ຊືນນີ້ວ່າຕື່ນເຊົ້າແຫຼະ ມື້ນີ້ຕື່ນເຊົ້າກວ່າເນາະ ເພິ່ນຊິພາໄປນາກອກເນາະ ໃກ້ໆຈາກປາກເຊເຮົາເນາະ ກໍຊິເວົ້າໄດ້ສ່ຳປາກເຊເນາະ ເຮົາກໍນຶກວ່າເພິ່ນຖືຫຼຽນມານຳແທ້ໆ ຢູ່ນຳພໍ່ເຖົ້າເນາະ ບໍ່ຈັກຊິແທ້ເນາະ ຫຼືປອມບໍ່ ເພາະວ່າເບີແອັບເພິ່ນກໍບໍ່ມີ Messenger ບໍ່ມີ ສົ່ງຮູບພາບບໍ່ໄດ້ເນາະ ຄັນຢູ່ໃກ້ໆເຮົາກໍອອກມາເນາະ ຄັນບໍ່ມີຮູບພາບຢູ່ໄກແມ່ນບໍ່ໄດ້ໄປເນາະ. ວ່າຊິເຈີເຄສແບບໃກ້ໆອີກແລ້ວເນາະ ມື້ກ່ອນເຈີເຄສໃກ້ໆເນາະ ບຸກຂີ້ຕົມຢ່າງໜັກຈົນຮອດຕີນພູເນາະ ມື້ນີ້ໜ້າຈະບໍ່ຮອດຕີນພູເນາະ ເພາະວ່າຢູ່ໃນເຂດຕົວເມືອງປາກເຊເນາະ ທາງສະດວກສະບາຍເນາະ ນີ້ເພິ່ນຢູ່ທາງໜ້າເນາະ ສອງໝູ່ເມຍກັບແມ່ລູກເນາະ. ໃກ້ໆອີກແລ້ວອ້າຍນ້ອງເນາະ ໜ້າຈະບໍ່ໄກເນາະ ຊື່ວ່ານາກອກ ແມ່ນບໍ່ໄກຈາກປາກເຊແຮງເນາະ ອັນນີ້ບອກປອບໃຈຕົວເອງເລີຍນີ້. ໃກ້ໆໜຶ່ງອ້າຍນ້ອງເອີຍ ເຈີເຄສໃກ້ໆອີກແລ້ວເນາະ ແຕ່ກໍບໍ່ເປັນຫຍັງເນາະອ້າຍນ້ອງ ຂໍແຕ່ຫຼຽນຢັນຊ້າງ ມັກລຸຍຢູ່ແລ້ວເນາະ ສຳລັບຫຼຽນຢັນຊ້າງໄປໄດ້ໝົດເນາະ. ໂອ້ ໜ້າຈະຮອດລະ ຍ່າງລົງໄປທາງນີ້ໄດ້ບໍ່? ໜ້ອຍ ເຮືອນຢູ່ລຸ່ມນີ້ ວ່າລົດຈອດໄວ້ນີ້ກໍໄດ້ ໄດ້ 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 ຍ່າງລົງໄປໜ້ອຍໜຶ່ງເພິ່ນວ່າ. ຍ່າງໜ້ອຍໜຶ່ງເພິ່ນວ່າ ສັດໄປກ່ອນເຮົາອີກແລ້ວ. ຢ່າເລີຍ ຢ່າເລີຍ. ມີແຕ່ຫີນເນາະທີ່ນີ້. ເຫັນບໍ່? ຕາມຊິໄດ້ຫຼຽນໜຶ່ງເດີອ້າຍເນາະ ບໍ່ແມ່ນງ່າຍເນາະ. ໂອ້ ບໍ່ແມ່ນງ່າຍ ບໍ່ແມ່ນງ່າຍອ້າຍເນາະ. ແທ້ຢູ່ເດ້ເນາະ ແທ້ໃຄຢູ່ເນາະ. ໄດ້ດົນແລ້ວບໍ່? ດົນແລ້ວ. ບໍ່ຜ່ານ ບໍ່ຜ່ານ ບໍ່ຜ່ານ. ເຂົາຫາກະສ້າງຈັກປີນີ້ເດືອນ ໂອ້ ໄດ້ບໍ່ 10 2007. ອັນນີ້ເດ້ ທອງປຸ້ງອັນນີ້ ເຫັນຢູ່ ທອງປຸ້ງນີ້ນຳເຊື່ອງ. ໂອ້ ເຊື່ອງ. ໂອ້ ໂອເຄ ມີແຕ່ສອນເຂົາຂຶ້ນໄປເທີງ ບໍ່ຜ່ານກໍບໍ່ເປັນຫຍັງເນາະ ເພາະເພິ່ນບໍ່ມີເບີແອັບ ມັນກໍເລີຍບໍ່ໄດ້ສົ່ງຮູບໃຫ້ກັນ ມີແຕ່ກັບໄດ້ເດີ. ໂດຍ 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 ກໍເດີນໃຫ້ບໍ່ໄດ້ເອົາ. ມື້ນີ້ເນາະ ມາຍ່າງສະກາຍເນາະ ເຈີປ້າປ້ອມເນາະ ແຕ່ກໍບໍ່ເປັນຫຍັງເນາະ ເພິ່ນບໍ່ມີໂທລະສັບແດ່ ເພິ່ນໄດ້ແຕ່ໂທເນາະ ບໍ່ເປັນຫຍັງເນາະ ຄົນເຮົາຕ້ອງມີຜິດພາດເນາະ ແຕ່ວ່າໃຜມີຫຼຽນຢັນຊາ ຫຼືວ່າເປັນຜ້າເກົ່າໆ ກໍລອງສົ່ງມາເບິ່ງເນາະ ໃນເບີວອດແອັບເຮົາ 91153999 ເນາະ ຫຼືວ່າເຟສບຸກ ເລົາສາຍໃຕ້ພາສາລາວເນາະ. ມື້ນີ້ເມື່ອຍເນາະ ແຕ່ກໍບໍ່ເປັນຫຍັງເນາະ ຄວາມຮູ້ບໍ່ເຖິງກໍບໍ່ເປັນຫຍັງເນາະ ເພິ່ນກໍຊິເອົາມາຈາກບ່ອນທີ່ເພິ່ນບໍ່ຮູ້ແດ່ເນາະ ກໍເລີຍບໍ່ແມ່ນລຸ້ນທີ່ເຂົານິຍົມເນາະ ບໍ່ໄດ້ສ່ອງກ້ອງຊ້ຳມື້ນີ້ເນາະ ເບິ່ງຮູບກໍຮູ້ປັບໂລດເນາະ ບໍ່ຊິລົງກ້ອງບໍ່ໄດ້ລົງເນາະ ຂອບໃຈ FC ທຸກຄົນເນາະ ມີຫຍັງກໍລອງທັກມາຫາເຮົາໄດ້ເນາະ ບາງທີອາດຈະໄດ້ຮັບເງິນກ້ອນໃຫຍ່ຈາກເລົາສາຍໃຕ້ໄດ້ເນາະ ຂໍແຕ່ວ່າເປັນຜ້າແທ້ຄົມໆ ແມ່ນທ່ານອາດຈະໂຊກດີເນາະ ເອົາ ດຽວເຮົາຊິຂໍໄປເບິ່ງຜ້າຕໍ່ເນາະ ມີຄົນສົ່ງຜ້າມາຕໍ່ເນາະ.